ກົາອົດເກົາເຍື້ອນ ຫາກຊິໄດ້ທ່ອນຄຳ ເພິ່ນວ່າ. ຕັ້ງເປົ້າໝາຍໃຫ້ ສປປ ລາວ ເປັນສູນກາງການຄ້າຄຳໃນພາກພື້ນອາຊີ. ໂດຍ ທິດກຳ ໜັງສືພິມລາວພັດທະນາ. ຕ້ອງຂໍຂອບໃຈ ແລະ ກໍຂໍອະນຸຍາດທີ່ເອົາຂໍ້ມູນ ຂໍ້ຄວາມຈາກທາງໜັງສືພິມລາວພັດທະນາ ເພື່ອອອກເຜີຍແຜ່ ຊ່ວຍໃຫ້ໜັງສືພິມລາວພັດທະນາທີ່ເປັນກະບອກສຽງໃນການພັດທະນາ ສ້າງສາພັດທະນາຂ່າວທີ່ມີມູນຄວາມຈິງ ໜ້າເຊື່ອຖືໄດ້ຂອງໜັງສືພິມລາວພັດທະນາ ມາຝາກພີ່ຝາກນ້ອງ ຝາກທ່ານຜູ້ຊົມທຸກທ່ານ ທຸກຄົນທຸກແຫ່ງທີ່ຕິດຕາມຊ່ອງຂອງກິນຫອຍ Channel ແລະ ຢ່າລືມໄປຕິດຕາມຊ່ອງໜັງສືພິມລາວພັດທະນາເພິ່ນແດ່ເດີເຈົ້າ. ເອົາລະ ຕາມທີ່ເພິ່ນໄດ້ລະບຸວ່າເກົາອົດເກົາເຍື້ອນ ຕັ້ງເປົ້າໝາຍໃຫ້ ສປປ ລາວ ເປັນສູນກາງການຄ້າຄຳໃນພາກພື້ນອາຊີ. ຕໍ່ຈາກບົດກ່ອນໜ້ານີ້ ທາງທິດກຳເອງກໍໄດ້ຍົກເອົາຜົນງານຂອງພາກລັດທີ່ສຸມໃສ່ພັດທະນາປະເທດ ເພື່ອປະກາດຫຼຸດພົ້ນຈາກປະເທດດ້ອຍພັດທະນາ. ມື້ນີ້ ທິດກຳເອງແມ່ນນຳສະເໜີເອົາອີກຜົນງານ ແລະ ເປົ້າໝາຍໜຶ່ງຂອງວຽກງານເສດຖະກິດຂອງລາວເຮົາມາເວົ້າ, ໂດຍສະເພາະແມ່ນການງານ ວຽກງານທາງດ້ານແຮ່ທາດທີ່ມີມູນຄ່າສູງ ຄືຢາງຄຳ ອັນເປັນຊັບສິນທີ່ຄົນທັງໂລກໃຝ່ຝັນຢາກໄດ້ມາຄອບຄອງ. ໃນ 5 ປີຕໍ່ໜ້າ, ລາວຕັ້ງເປົ້າເປັນສູນກາງທາງດ້ານການຄ້າຄຳ, ຈະເປັນປະເທດທີ່ລ້ຳໜ້າໃນການຫຼອມວັດຖຸມີຄ່າໃນພາກພື້ນອາຊີ. ຄຳຢືນຢັນນີ້ແມ່ນໄດ້ມາຈາກຄຳເຫັນຂອງທ່ານ ຈັນທອນ ສິດທິໄຊ ຜູ້ອຳນວຍການໃຫຍ່ທະນາຄານຄຳລາວຈຳກັດ ຫຼື LBB ໃນໂອກາດກອງປະຊຸມເຜີຍແຜ່ ແລະ ປຸກລະດົມກ່ຽວກັບການເຄື່ອນໄຫວວຽກງານທະນາຄານຄຳ ທີ່ໄດ້ຈັດຂຶ້ນໃນວັນທີ 2 ພຶດສະພາ 2025 ທີ່ຜ່ານມາ. ສາເຫດທີ່ລາວຈະເປັນສູນກາງທາງດ້ານການຄ້າຄຳ ມັນກໍມີຢູ່ຫ້າປັດໄຈຫຼັກຄື: ອັນທີໜຶ່ງ, ທ່າແຮງຂອງອຸດສາຫະກຳຄຳຂອງ ສປປ ລາວເຮົາ. ສອງ, ຄວາມເປັນມາ ແລະ ໂຄງສ້າງຂອງທະນາຄານຄຳລາວ. ສາມ, ພາບລວມທຸລະກິດຂອງທະນາຄານຄຳລາວ. ສີ່, ການຍົກລະດັບມາດຕະຖານອຸດສາຫະກຳຄຳ, ການສຳຮອງຄຳ ແລະ ການສ້າງຕັ້ງໂຮງກັ່ນຫຼອມຄຳ ແລະ ອັນທີຫ້າ ແມ່ນຍຸດທະສາດຄາດຄະເນຜົນປະໂຫຍດຕໍ່ເສດຖະກິດຂອງປະເທດ. ທ່ານ ຈັນທອນ ສິດທິໄຊ ໄດ້ກ່າວຢ້ຳ. ຢ່າງໃດກໍດີ, ເພື່ອເຮັດໃຫ້ຫ້າປັດໄຈທີ່ໄດ້ກ່າວມາປາກົດຜົນເປັນຈິງ, ມາໃນວັນທີ 9 ພຶດສະພາ 2025 ທີ່ຜ່ານມາ, ກໍໄດ້ມີພິທີເຊັນສັນຍາຮ່ວມມືວ່າດ້ວຍການສຶກສາແຜນການ ແລະ ດຳເນີນທຸລະກິດກ່ຽວກັບແຮ່ຄຳ, ແຮ່ຕິດພັນ ລະຫວ່າງລັດວິສາຫະກິດພັດທະນາແຮ່ທາດລາວ ແລະ ບໍລິສັດ PTL Holding ຈຳກັດ, ເຊິ່ງເປັນຈຸດປະສົງເພື່ອຮ່ວມມືຄົ້ນຄວ້າ, ເກັບກຳຂໍ້ມູນ ແລະ ຄັດເລືອກຊອກເຂດທີ່ມີແຮ່ທາດ ເພື່ອກ້າວເຂົ້າສູ່ຂັ້ນຕອນການຂໍອະນຸຍາດລົງທຶນ, ກໍຄືການສຳຫຼວດ ແລະ ຂຸດຄົ້ນປຸງແຕ່ງແຮ່ຄຳ ຮອງຮັບຕໍ່ການສະໜອງໃຫ້ແກ່ໂຮງກັ່ນຫຼໍ່ຄຳຢູ່ພາຍໃນປະເທດ, ກ້າວໄປສູ່ການພັດທະນາລະບົບນິເວດ ແລະ ຍົກລະດັບອຸດສາຫະກຳຄຳລາວແບບຄົບວົງຈອນ ເພື່ອຜົນປະໂຫຍດສູງສຸດຂອງຊາດ. ອີກປະການໜຶ່ງ, ໃນການເຊັນສັນຍາໃນຄັ້ງນີ້ ແມ່ນສືບເນື່ອງມາຈາກການສ້າງຕັ້ງທະນາຄານຄຳ ພາຍໃຕ້ວິໄສທັດ ແລະ ແນວຄວາມຄິດຂອງລັດຖະບານ ໃຫ້ມີທະນາຄານຄຳ ເພື່ອເປັນຄັງສຳຮອງແຫ່ງຊາດ ແລະ ຄ້ຳປະກັນເສດຖະກິດໃນໄລຍະຜ່ານມາ, ເຮັດໃຫ້ເກີດກິດຈະກຳຕ່າງໆ ເປັນຕ່ອງໂສ້ຄົບວົງຈອນ, ຈຶ່ງໄດ້ມີການສ້າງຕັ້ງໂຮງກັ່ນຫຼອມຄຳທີ່ມີກຳລັງການຜະລິດ 150 ໂຕນຕໍ່ປີ, ທີ່ທັນສະໄໝພາຍໃນປະເທດ ທີ່ຕິດອັນດັບຕົ້ນໆຂອງໂລກ ທີ່ສາມາດຫຼອມຄຳໄດ້ມາດຕະຖານ ຄຸນນະພາບ ຄວາມບໍລິສຸດ 99.99% ເຊິ່ງເປັນມາດຕະຖານ LBMA ທີ່ອຸດສາຫະກຳຄຳໂລກມີຄວາມຕ້ອງການ ແລະ ຍອມຮັບໃຫ້ເປັນຊັບສິນທາງດ້ານການເງິນສາກົນມາຄ້ຳປະກັນ ເຊັ່ນ ເຂົ້າໃນລະບົບເສດຖະກິດການເງິນແຫ່ງຊາດ ໃຫ້ນັບມື້ນັບຂະຫຍາຍຕົວຂຶ້ນເທື່ອລະກ້າວ. ນີ້ຄືມິຕິໃໝ່ ທັງເປັນໜຶ່ງໃນປັດໄຈກະຕຸກຊຸກຍູ້ ແລະ ສົ່ງເສີມເສດຖະກິດການເງິນຂອງລາວເຮົາໃຫ້ນັບມື້ເຂັ້ມແຂງ, ໝັ້ນຄົງ ແລະ ຂະຫຍາຍຕົວດີຂຶ້ນ. ໃນອະນາຄົດພາຍໜ້າ ຄາດວ່າເງິນກີບລາວຈະນັບມື້ແຂງຄ່າ, ລາຄາສິນຄ້າກໍອາດຫຼຸດລົງ, ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າກໍນັບມື້ຈະດີຂຶ້ນ, ປະເທດຊາດກໍຈະນັບມື້ຮັ່ງມີເຂັ້ມແຂງ, ສົມກັບຄຳພັງເພີຍຂອງເຖົ້າແກ່ບູຮານໄດ້ກ່າວເວົ້າວ່າ ເກົ້າອົດເກົ້າເຍືອນ ຫາກຊິໄດ້ທ່ອນຄຳ. ພິເສດ ສິນຊັບທີ່ເປັນກ້ອນຄຳ ທີ່ຈະເອົາໄປຄ້ຳປະກັນຕໍ່ເສດຖະກິດຂອງ ສປປ ລາວ ຢູ່ທະນາຄານໂລກກໍຈະນັບມື້ເພີ່ມຂຶ້ນ ຈາກ 800 ກິໂລທີ່ມີໃນປັດຈຸບັນ ຂຶ້ນເປັນຫຼາຍສິບຫຼາຍຮ້ອຍ ຫຼືວ່າເປັນໝື່ນເປັນແສນ ເກົ້າທົບສິບທົບ ສົມກັບສາຍານາມວ່າ ປະເທດ ສປປ ລາວ ເປັນໜຶ່ງໃນບັນດາປະເທດທີ່ມີຄຳຫຼາຍທີ່ສຸດໃນພາກພື້ນ ແລະ ໃນໂລກ. ນີ້ຖືວ່າເປັນບົດຄວາມຈາກທິດກຳ. ເອົາ ທ່ານຜູ້ຊົມຄິດເຫັນແນວໃດກ່ຽວກັບເລື່ອງນີ້? ນີ້ຖືວ່າເປັນແຜນການທີ່ເພິ່ນຕັ້ງເປົ້າໝາຍ ຢາກໃຫ້ປະເທດລາວນີ້ກາຍເປັນປະເທດໜຶ່ງທີ່ມີຄຳສຳຮອງຫຼາຍຢູ່ໃນທະນາຄານໂລກ. ຈຸດປະສົງກໍເພື່ອຢາກໃຫ້ເສດຖະກິດຂອງລາວນີ້ມີການຂະຫຍາຍຕົວ, ເຮັດໃຫ້ເງິນກີບລາວແຂງຄ່າ, ເສດຖະກິດລາວຂະຫຍາຍຕົວ, ກ່ຽວກັບເລື່ອງທາງສິນຄ້າ, ລາຄາສິນຄ້າໄດ້ຫຼຸດລົງ. ທັງນີ້ນີ້ກໍເປັນຄວາມຝັນທີ່ເພິ່ນໄດ້ກະທຳ. ມັນຕ່າງຈາກຄວາມຝັນທີ່ນອນຝັນຕື່ນຂຶ້ນມາ ແລະ ກໍມີແຕ່ຄວາມລໍຄອຍ, ແຕ່ນີ້ເປັນຄວາມຝັນທີ່ເພິ່ນໄດ້ກຳລັງໃນການຈັດຕັ້ງປະຕິບັດຢູ່ປັດຈຸບັນນີ້. ລາວເຮົາເອງກໍມີບ່ອນຜະລິດຄຳແລ້ວ, ມີໂຮງງານເປັນທີ່ຮຽບຮ້ອຍ. ເຮົາມາລໍລຸ້ນນຳກັນວ່າ ເຈົ້າທ່ານຜູ້ຊົມ ໃນອະນາຄົດອັນໃກ້ນີ້ ປະເທດລາວເຮົາຈະມີທ່າທີດີຂຶ້ນໜ້ອຍໃດພຽງໃດ. ຖ້າຫາກວ່າມີຄຳໄປສຳຮອງເພີ່ມຂຶ້ນ